ວນລະມັດລະວັງການສັນຈອນພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ຫ້າມຂັບລົດໃນຂະນະມຶນເມົາ, ອາດຈະເຮັດໃຫ້ທ່ານເກີດອຸບັດຕິເຫດໄດ້ ແລະ ຢ່າໃຫ້ແອລກໍຮໍທຸກຊະນິດມາເປັນເຄື່ອງມືໃນການພາກຊີວິດຂອງທ່ານໃນການກັບເຮືອນ. ສວມໃສ່ໝວກກັນກະທົບທຸກໆຄັ້ງໃນເມື່ອຂັບຂີ່ລົດຈັກ, ລົດສາມລໍ້ ແລະ ກ່ອນຈະອອກຈາກບ້ານ, ເພາະຈະເຮັດໃຫ້ໂຕທ່ານເອງມີຄວາມປອດໄພ ແລະ ມີຄວາມອຸ່ນໃຈໃນຍາມຂັບຂີ່. ຢ່າສ່ຽງເອົາຊີວິດຂອງທ່ານດ້ວຍການລ່ວງໄຟແດງ, ເພາະເປັນການລະເມີດກົດລະບຽບຈະລາຈອນ. ໃຫ້ທຸກທ່ານມີສະຕິໃນການສັນຈອນຕາມທ້ອງຖະໜົນ. ການຂັບຂີ່ລົດໄວເປັນສາເຫດທີ່ພາໃຫ້ເກີດອຸບັດຕິເຫດ. ຢ່າປະຖິ້ມຊີວິດຂອງທ່ານໄວ້ຕາມທ້ອງຖະໜົນ. ຫ້າມຂັບຂີ່ລົດຈັກເກີນສອງຄົນຂຶ້ນໄປ. ຫ້າມເດັກນ້ອຍທີ່ອາຍຸຕ່ຳກວ່າ 15 ປີຂັບລົດຈັກ. ລົດຈັກຄວນຂັບຂີ່ຢູ່ເລນຂວາສະເໝີ. ໃນເວລາຈະລ້ຽວ ຫຼື ໂຄ້ງ, ຄວນເປີດໄຟສັນຍານກ່ອນທຸກຄັ້ງ. ເມົາບໍ່ຂັບ, ຫຼັບດີກວ່າ. ດ້ວຍຄວາມປາດຖະໜາດີຈາກຫ້ອງການຈະລາຈອນເຂດເສດຖະກິດພິເສດສາມຫຼ່ຽມຄຳ.